ຄັນຢູ່ໃນປ່ານີ້ອັນຕະລາຍສຸດໆເດ້ທຸກຄົນເອີຍ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພາເອື້ອຍເຂົ້າມານອນຖຽງເກົ່າເນາະ, ຖຽງທີ່ແບບວ່າເຂົາມ້າງຖິ້ມແລ້ວ ມັນເປ່ເພແລ້ວ ແລ້ວກໍມີບາງສິ່ງບາງຢ່າງນີ້ເຂົາເອົາໄປໃສ່ບ່ອນໃໝ່ອີກເນາະ, ກໍຄືກະພາກທີ່ເຂົາເຈົ້າປູກະເຂົາດຶງອອກແລ້ວ ແລ້ວກະອັນຫຍ້າຄາທີ່ເຂົາເຈົ້າມຸງອັນນີ້ກະມັນເປ່ເພແລ້ວ, ມີແຕ່ພວກເຮົາຊິມາສ້າງໃໝ່ເນາະ ເພື່ອເຮົາສາມາດນອນໃນຄ່ຳຄືນນີ້ເນາະ. ແລ້ວກະວັນນີ້ກະພວກເຮົາບໍ່ໄດ້ໃຫ້ກັນແລ້ວ. ຄລິບມື້ວານນີ້ເຮົາໄປທາງປ່າເຮັດໄຮ່ ແມ່ນເຮົາບໍ່ໄດ້ປາກເນາະ, ເຮົາເອື້ອຍກໍບໍ່ປາກ, ແຕ່ວ່າມື້ນີ້ເຮົາກໍໄດ້ປາກກັນແລ້ວເນາະ. ຄືວ່າຫັ້ນແຫຼະຂ້ອຍ ເພາະວ່າແບບຄົນທີ່ຮ້າຍໄວ ແລ້ວກະຮ້າຍໄວເນາະ, ຄົນໃນບ້ານໃນເຮືອນດຽວກັນ ຂ້ອຍນີ້ບໍ່ຢາກຄຽດດົນເນາະ, ແບບວ່າເຮົາຕ້ອງເຮັດວຽກເຮັດງານນຳກັນ, ຄັນວ່າເຮົາຄຽດກັນ ເຮົາບໍ່ປາກກັນນີ້ມັນຍາກເນາະ ເວລາເຮົາເຮັດວຽກເຮັດງານ. ແຕ່ຖ້າວ່າຄົນອື່ນເນາະ ຄົນອື່ນທີ່ແບບວ່າມັນບໍ່ກ່ຽວກັນກັບວຽກງານຂອງເຮົາ ຖ້າວ່າຂ້ອຍໄດ້ຮ້າຍກັນ ກະອາດຈະຍາກຄືກັນ, ຂ້ອຍບໍ່ໄດ້ປາກນຳເຂົາຄືກັນໃດ໋. ແນວນັ້ນນິໄສຂ້ອຍ, ແຕ່ວ່າຄົນໃນຄອບຄົວດຽວກັນ ຖ້າວ່າເຮົາບໍ່ປາກກັນກະມັນຫຍຸ້ງຍາກເນາະ. ເພາະສະນັ້ນ ເຖິງວ່າເຮົາຢາກຮ້າຍແຮງສ່ຳໃດ ຢາກຄຽດແຮງສ່ຳໃດກະຂ້ອຍເອີ້ນໄວເນາະ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້ເນາະ ວ່າເຮົາມີການເຄື່ອນໄຫວແບບໃດແດ່. ວ້າວ ທຸກຄົນ ນີ້ແມງອັນນີ້ມາຢູ່ ເຮົາຕ້ອງໄລ່ໃຫ້ແມງອັນນີ້ອອກເນາະ, ຖ້າວ່າມັນບໍ່ອອກນີ້ ເຮົານອນບໍ່ໄດ້ເດ້ຢູ່ນີ້. ຜ້າບັດອັນນີ້ນີ້ ເຮົາດຶງອອກເລີຍ. ເຮົາຈະແອ້ມຂ້າງນີ້ກັບຂ້າງນັ້ນ. ເອົາຜ້າບັດອອກລຽບຮ້ອຍນີ້ ເຮົາຊິອັນນັ້ນມຸງເນາະ ຫຼັງຄາອີກ ມຸງໃຫ້ມັນສະເໝີ. ມັນກັນໝອກ. ເລື່ອງຝົນນີ້ເຮົາບໍ່ຢ້ານດອກ ຝົນບໍ່ຕົກຊ່ວງນີ້ ຊ່ວງໜ້າໜາວ. ຖຽງກັນໝອກໄດ້ກໍໂອເຄແລ້ວ. ກັນໝອກກັນໜາວເທົ່ານັ້ນ ຊ່ວງໜ້າໜາວນີ້ສຳຄັນສຸດ ບໍ່ໃຫ້ນອນໜາວ. ຜ້າບັດຕົວນີ້ກະຈີກ. ຖືວ່າລຽບຮ້ອຍເນາະ ເຮົາສ້ອມແຊມທີ່ພັກທີ່ນອນ ຫຼືວ່າຖຽງເກົ່າຂອງເຂົາເຈົ້າ ພວກເຮົາໄດ້ແອ້ມດ້ວຍອັນຜ້າບັດ ປ້ອງກັນບໍ່ໃຫ້ໜາວຍາມເດິກໆດື່ນໆ. ສ່ວນເບື້ອງລຸ່ມ ຫຼືວ່າຂ້າງໜ້າຫັ້ນ ເຮົາຈະບໍ່ໄດ້ແອ້ມ. ຂ້າງລຸ່ມນີ້ເຮົາຊິດັງໄຟ. ເອົາເລື່ອຍເຂົ້າໄປອະນາໄມຢູ່ໃນເລີຍເນາະ ປັດກວາດສິ່ງເສດເຫຼືອທີ່ມັນຮົກຫຼາຍ. ແຕ່ຊິອອກໄປເອົາເຟືອງອີກມາໃສ່ເນາະ. ຖ້າວ່າເຮົາບໍ່ໃສ່ເຟືອງນີ້ ມັນແຂງ ດິນແຂງ ນອນບໍ່ໄດ້ ເຈັບໂຕ. ຕ້ອງໄດ້ປູເຟືອງກ່ອນ ແລ້ວຈຶ່ງເອົາຜ້າບັດມາປູເບື້ອງເທິງອີກ. ໂອ້ ເຟືອງອັນນີ້ກະໃກ້ຊິເປື່ອຍຊິເນົ່າແລ້ວທຸກຄົນເອີຍ. ແບບນີ້ມັນຈຶ່ງນອນນຸ້ມດີ. ຖືວ່າທີ່ພັກທີ່ຄ່ອນຂ້າງສົມບູນແລ້ວທຸກຄົນເອີຍ. ກັນໜາວກັນລົມໄດ້ເນາະ ສາມຂ້າງ ມາແຕ່ຂ້າງນີ້ທີ່ເຮົາບໍ່ໄດ້ບັງໄວ້. ກະເປົາເຄື່ອງນີ້ໄວ້ຢູ່ນີ້. ເບື້ອງແກະກະເປົາອັນນີ້ນີ້ ມັນຢູ່ເບື້ອງລຸ່ມ ມັນຍາກໜ້ອຍໜຶ່ງ. ຄັນຢູ່ເບື້ອງເທິງນີ້ສະບາຍ. ນີ້ຜ້າຫົ່ມ. ເຮົາເຮັດອາຫານການກິນນີ້ແມ່ນເຮົາດັງໄຟຢູ່ນອກ, ຖ້າວ່າເຮົາດັງໄຟຢູ່ໃນຫັ້ນ ຢ້ານວ່າຄວັນໄຟມັນຈະເຂົ້າທີ່ພັກທີ່ນອນຂອງເຮົາ. ເມື່ອອາກາດມືດຈັກໜ້ອຍຈຶ່ງເອົາອັນຟືນອັນນີ້ເຂົ້າໄປດັງຢູ່ໃນເນາະ. ຕອນນີ້ນີ້ດັງຢູ່ນອກກ່ອນ. ຕົ້ມເຂົ້າກ່ອນ ຫຼືວ່າຫຸງເຂົ້າ ໃຫ້ອາເຕື້ອຍຈັດການ. ອາເຕີຍດັງໄຟຢູ່ນີ້ອີກ ບ່ອນທີ່ເຮົາຈະເຮັດຂອງກິນ ເພາະວ່າເຮົາຕົ້ມເຂົ້ານີ້ໃຊ້ເວລາຄ່ອນຂ້າງດົນ ຖ້າວ່າເຮົາປົງອອກໄວນີ້ ເຂົ້າມັນຈະບໍ່ສຸກລະອຽດ ດັງສອງບ່ອນເລີຍຊະ. ເຮັດຂອງກິນນີ້ເຮົາດັງຢູ່ໃນເລີຍເນາະ ຢູ່ໃນທີ່ພັກ. ໃສ່ໝໍ້ນີ້ນີ້ເຮົາຕ້ອງເຮັດໄມ້ສາມຂາແບບນີ້ເນາະ ເພື່ອເຮົາຄ້າງໝໍ້ໃສ່. ອັນນີ້ແມ່ນຊີ້ນໄກ່ທີ່ເຮົາຕາກແຫ້ງ. ບັນຍາກາດຊ່ວງ 6 ໂມງ. ອາກາດເຢັນໆ ລົມພັດວິວໆຕະຫຼອດເລີຍ. ເອົາຜັກລົງເລີຍ. ໂອ້ຍ ທຸກຄົນເອີຍ ລົມພັດຕະຫຼອດເລີຍ. ດີແຕ່ເຮົາບັງໄວ້ລົມກັບຜ້າບັດເກົ່າຂອງເຂົາເຈົ້າ, ຖ້າວ່າເຮົາບໍ່ບັງນີ້ ໂອ້ ນອນບໍ່ໄດ້ແຫຼະ. ແລ້ວສ່ວນເບື້ອງພື້ນນີ້ໜ້າຈະອຸ່ນດີ ເພາະວ່າເຮົາໄດ້ເອົາເຟືອງມາປູ ແລ້ວກະຜ້າບັດເບື້ອງເທິງອີກ. ເມນູບ້ານໆ ແຕ່ວ່າຕາມເຮົາສັງເກດເບິ່ງໜ້າຈະແຊບດີຢູ່ ຕົ້ມຜັກໃສ່ຊີ້ນໄກ່. ໃສ່ຜັກຫອມລົງ. ແຈ່ວສົ້ມ. ບໍ່. ເຂົ້າຈ້າວສຸກ. ອັນນີ້ຜັກກັບ ໃສ່ແຫຼະແຈ່ວ ແຈ່ວສົ້ມໆ ເຮົາບີບໃສ່ໝາກນາວ. ຕັກເຂົ້າໃສ່ຖ້ວຍໄວ້ເລີຍ. ສຳລັບຕອນແລງວັນນີ້ ແມ່ນເຮົາກິນເຂົ້າຢູ່ນອກຖຽງ ເພາະວ່າບ່ອນເຮົາປູຜ້າບັດຫັ້ນ ເຮົາເຂົ້າໄປກິນ ຢ້ານເຮົານອນອີກ ມັນເປິເປື້ອນ. ເອົາ ມາ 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 ທຸກຄົນມາກິນເຂົ້າແລງນຳກັນ. ສົ້ມດີເດ້ແຈ່ວນີ້ ແຊບຄັກ. ຄັກອີ່ຫຼີ. ອາກາດເຢັນໆ ເຮົານັ່ງຜິງໄຟນີ້ແຫຼະ. ແຕ່ວ່າກາງຄືນແບບນີ້ນີ້ໄຄແນ່ ລົມບໍ່ພັດປານໃດ ບໍ່ຄືຕອນກາງເວັນ. ກາງເວັນນີ້ລົມພັດຄ່ອນຂ້າງແຮງ. ກາງຄືນແບບນີ້ ຖ້າວ່າເຮົາເຂົ້າໄປນອນ ອາດຈະອຸ່ນດີ ລົມບໍ່ພັດແລ້ວ. ອັນນີ້ກໍເທື່ອທຳອິດທີ່ເຮົາມານອນຖຽງໄຮ່ເກົ່າ ທີ່ແບບວ່າເຂົາມ້າງຖິ້ມເບິດ ເຮົາມາປະກອບໃໝ່ ມາເຮັດໃໝ່ນະ ແລ້ວກໍມານອນ. ປັດອອກຂີ້ເຫີຂີ້ເຫຍື້ອແຖວນັ້ນ. ຜ້າຫົ່ມຜືນໜຶ່ງນີ້ເຮົາຊິເຮັດອັນນັ້ນ ໝອນຫົວ ແລ້ວກະຜືນໜຶ່ງນີ້ເຮົາປົກເອົາ. ຜ້າຫົ່ມມີສອງຜືນ. ນອນແລ້ວທຸກຄົນເອີຍ. ອຸ່ນດີຢູ່. ອຸ່ນຄັກທຸກຄົນເອີຍ. ນອນຖຽງໄຮ່ແບບນີ້ ແບບວ່າບໍ່ໄດ້ຍົກພື້ນ ນອນຕິດພື້ນເລີຍ. ຊ່ວງອາກາດໜາວນີ້ເຮົານອນແບບນີ້ແຫຼະ ມັນຈຶ່ງອຸ່ນ. ໂອເຄ ມີແຕ່ເຮົາຊິປິດໄຟແລ້ວກະນອນ ນອນພັກຜ່ອນ. ບັນຍາກາດງຽບ ເດືອນແຈ້ງເດ້ທຸກຄົນເອີຍ. ທຸກຄົນຍິນບໍ່? ສຽງທີ່ຄົນເວົ້າກັນຫັ້ນ. ສຽງຄົນເວົ້າກັນຢູ່ຝັ່ງເບື້ອງນັ້ນ ບໍ່ແມ່ນໃຜເວົ້າກັນ. ຕັ້ງແຕ່ຫົວຄ່ຳເມື່ອກີ້ເຮົາເວົ້າກັນ ສຽງຂ້ອນຂ້າງດັງ. ທຸກຄົນຍິນບໍ່? ສຽງອີ່ຫຍັງ? ແມ່ນສຽງອີ່ຫຍັງທຸກຄົນ? ລັກສະນະຄືຄົນໄຫ້. ສຽງຄືຄົນຮ້ອງໄຫ້. ມັນມິດແລ້ວທຸກຄົນເອີຍ. ມິດແລ້ວ. ເປັນຕາຢ້ານອີ່ຫຼີທຸກຄົນເອີຍ. ເຮົານອນຢູ່ນີ້ ເຮົາຍິນສຽງລັກສະນະຄືຄົນເວົ້າກັນ ແລ້ວກະເມື່ອທ້າຍໆອັນນີ້ນີ້ ເຮົາຍິນສຽງແບບຄືຄົນນັ່ງໄຫ້. ເອື້ອຍຢ້ານຢູ່ບໍ່? ກະຢ້ານຫັ້ນແຫຼະ ແຮ່ງໄປນອນຢູ່ປ່າແບບນີ້ ແຕ່ວ່າເຮັດຫຍັງບໍ່ໄດ້. ໂອ້ ແມງໄມ້ ແມງໄມ້ມັນມາ. ແຕ່ວ່າເຮົາມານອນສອງຄົນແບບນີ້ນີ້ ແຄ່ແນ່ເນາະ. ຖ້າວ່າແບບເຮົານອນຄົນດຽວນີ້ ເຮົາຢ້ານແຮງ. ນອນປ່າກັບນອນໄຮ່ແບບນີ້ນີ້ ເຮົານອນປ່ານີ້ເຮົາຢ້ານກວ່າ ແຕ່ວ່ານອນໄຮ່ແບບນີ້ນີ້ເຮົາບໍ່ຄ່ອຍຢ້ານປານໃດ. ເຖິງວ່າເຮົາອາດຈະຍິນສຽງບາງຢ່າງທີ່ມັນເກີດຂຶ້ນກໍຕາມ ກະຮູ້ສຶກວ່າຢ້ານ ແຕ່ວ່າບໍ່ປານໃດ. ຄັນຢູ່ໃນປ່ານີ້ອັນຕະລາຍສຸດໆເດ້ທຸກຄົນເອີຍ. ແຕ່ຈັ່ງໃດກໍແລ້ວແຕ່ ມີແຕ່ເຮົານອນຫັ້ນແຫຼະ ເຮົາບໍ່ຕອບໂຕ້ເນາະ ມີແຕ່ເຮົາໄດ້ຍິນເມື່ອກີ້ນີ້ແຫຼະ. ຄັນເຮົາຕອບໂຕ້ຮ້ອງໂຮ ອັນຕະລາຍເດ້ທຸກຄົນເອີຍ. ສ ສຳຄັນສຸດໆນີ້ ຖ້າວ່າເຮົາບໍ່ເຮັດຜິດກໍໜ້າຈະບໍ່ມີບັນຫາ. ນອນຕໍ່ທຸກຄົນເອີຍ ຈັ່ງໃດກໍຂໍໃຫ້ປອດໄພ.